ຍັງເມື່ອຍຢູ່ບໍ່? ພໍໄຄຢູ່ກະ ກະໄຄ ອັນເກົ່າແລ້ວ ກະໄຄ ກະດີຂຶ້ນ. ຫາຍໃຈກໍອີ່ມແລ້ວ. ຍັງເມື່ອຍຢູ່ປະ? ຍັງບໍ່ຫາ ບໍ່ເຈັບນະ. ບໍ່ເຈັບ ບໍ່ເຈັບໂຕຄີງເນາະ. ເຈັບນ້ຳຖ້ວຍ ຕ້ອງສັກຢາ ສັກຫອມເນາະ ມັນບໍ່. ແຕ່ຍັງເມື່ອຍຢູ່. ກິນເຂົ້າຕົ້ມ. ຄືນີ້ໝໍເອົາຢານອນຫຼັບມາໃຫ້ກິນ. ເອົາຢານອນຫຼັບ ຫຼັບແລ້ວບາດໜຶ່ງກໍຫາຍໄປແລ້ວ. ກິນເຂົ້າກໍແຊບ. ກໍແຊບບໍ່ກິນເຂົ້າ? ບໍ່ໄດ້ຍິນ. ສະບາຍດີພໍ່ແມ່ພີ່ນ້ອງເນາະ, ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ. ມື້ນີ້ກໍເປັນວັນທີ 6 ເດືອນ 12 2025 ກໍຄືຢູ່ທີ່ໂຮງໝໍເປັນມື້ທີສອງເນາະ, ກໍຄືເຮົາມາຮອດໂຮງໝໍເປັນວັນທີ 5 ສຳລັບມື້ນີ້ເປັນວັນທີ 6 ກໍຈະມາຖາມອີ່ພໍ່ເບິ່ງແດ່. ແຕ່ກີ້ເພິ່ນກໍກິນເຂົ້າກິນນ້ຳເປັນທີ່ຮຽບຮ້ອຍເນາະ. ກິນເຂົ້າກໍແຊບພໍ່? ກິນເຂົ້າກໍແຊບເດ້? ແຊບ. ແຊບ. ຍັງເມື່ອຍຢູ່? ເມື່ອຍກໍເອົາແຂນໜຶ່ງແລ້ວ. ໂອເຄ ຫາຍໃຈກໍອີ່ມແລ້ວ. ເຈົ້າ ອັນເມື່ອຍກໍເຫິງຈັ່ງເມື່ອຍ. ເມື່ອຍຖີ ຫາຍໃຈກໍອີ່ມ ອີ່ມດີແລ້ວ. ແຕ່ຍັງເມື່ອຍຢູ່ເນາະ. ກໍຄືເຮົາມາຮອດມື້ວານ ພໍ່ແມ່ພີ່ນ້ອງ ໝໍເພິ່ນກໍໄດ້ໃສ່ຢູກໃສ່ຢາ ແລ້ວກໍພົ່ນຢາພ້ອມ ພົ່ນດັງຫັ້ນນະ. ເພາະວ່າອີ່ພໍ່ເພິ່ນປອດເປັນຝ້າເນາະ, ໝໍເພິ່ນມາລົມນຳເຮົານະ ກໍຕ້ອງໄດ້ຮັກສາປະມານສອງສາມມື້ຢູ່ໃນໂຮງພະຍາບານນີ້ຫັ້ນນະ. ຕາມທີ່ໝໍໃຫຍ່ເພິ່ນມາໂອ້ລົມນຳເຮົາແຕ່ກີ້ ກະເຮົາກໍຈະໄດ້ຢູ່ນີ້ແຫຼະ. ຫຼັງຈາກນັ້ນເພິ່ນກໍຈະວາງຢູກວາງຢາ ແລ້ວກໍຖ້າຫາກວ່າອາການດີຂຶ້ນເນາະ ເພິ່ນຈະວາງຢູກວາງຢາໃຫ້ ແລ້ວກໍຈະໃຫ້ກັບເຮືອນ. ເພິ່ນຈະສອນວິທີພົ່ນດັງໃຫ້ນະ. ກະມື້ນີ້ອາການອີ່ພໍ່ກໍພໍດີຂຶ້ນເນາະ, ແຕ່ວ່າບໍ່ຮູ້ວ່າເປັນນຳລິດຢາຫຼືວ່າແນວໃດ ກໍຄອຍຕິດຕາມເບິ່ງໄປນຳກັນເນາະ. ກໍຄືໝໍເພິ່ນວ່າໃຫ້ຢູ່ປະມານສອງມື້ນະ, ເຮົາກໍຈະຢູ່ຫັ້ນແຫຼະເນາະ. ທີ່ອີ່ພໍ່ກໍກິນເຂົ້າໄປແລ້ວ ກິນ ອັນນີ້ເປັນເຂົ້າທີ່ວ່າທາງໂຮງໝໍເພິ່ນຈັດໃຫ້ເນາະ. ມື້ວານນີ້ກໍຈະມີຂົ້ວຊີ້ນໝູໃສ່ເຫັດຫູໜູ ແລ້ວກໍຈະມີຕົ້ມຊຸບໄກ່ເນາະ, ຕົ້ມຊຸບໄກ່ພ້ອມກັບໝາກກ້ຽງສາມໜ່ວຍ ມື້ວານນີ້ເນາະ. ແຕ່ພໍ່ກິນແຕ່ໜ່ວຍດຽວ ຍັງເຫຼືອສອງໜ່ວຍ. ແລ້ວກໍສຳລັບຕອນເຊົ້າ ອາຫານເຊົ້າເພິ່ນຈະຕົ້ມເຂົ້າໃສ່ຊີ້ນໝູນີ້ແຫຼະເນາະ, ໃສ່ເນື້ອໝູ. ທີ່ພໍ່ກິນໝົດຫຼາຍຢູ່ ໃຫ້ມາເຕັມນີ້ເນາະ. ພໍ່ກິນຍັງເຫຼືອສ່ຳນີ້ ໝົດປະມານສອງສ່ວນ ອີກສ່ວນໜຶ່ງ. ແລ້ວກໍມີໄຂ່ໜ່ວຍໜຶ່ງ ໄຂ່ກິນໝົດກະ ມີໄຂ່ຕົ້ມໜ່ວຍໜຶ່ງ. ແລ້ວກໍມີນົມປ໋ອງໜຶ່ງ ອັນນີ້ເປັນນົມໄວຕາມິວ ສູດນ້ຳຕານນ້ອຍກວ່າ ປາສະຈາກນ້ຳຕານ ເພາະວ່າເພິ່ນຈະບໍ່ໃສ່ ບໍ່ມີນ້ຳຕານ. ທຳອິດຫັ້ນເຮົາໃຫ້ກິນແລັກຕາຊອຍ ແຕ່ວ່າແລັກຕາຊອຍມັນມີນ້ຳຕານເນາະ ເພິ່ນບໍ່ໃຫ້ດື່ມເນາະ ກໍເລີຍວ່າໝໍເພິ່ນ ອັນນີ້ເປັນທາງໂຮງໝໍເພິ່ນເອົາມາໃຫ້ເນາະ ກໍຄືອາຫານຂອງຄົນປ່ວຍເນາະ ກະເປັນທາງໂຮງໝໍເພິ່ນຮັບຜິດຊອບເລີຍ ເຊົ້າສາຍບ່າຍແລງເນາະ ກະບໍ່ຮູ້ວ່າລວມຢູ່ໃນລາຄາຫ້ອງບໍ່ ລາຄາຫ້ອງຢູ່ທີ່ ອັນນີ້ເປັນຫ້ອງລວມສີ່ຕຽງຄົນເຈັບເນາະ ສຳລັບຍາດກໍຄືນອນຢູ່ໂຊຟາເນາະ ຄືນນີ້ບ່າວລີກໍນອນຢູ່ໂຊຟາ ໃນລາຄາ 1300 ນີ້ແຫຼະເນາະ ຖ້າເປັນຫ້ອງຕຽງດຽວກໍຄື 2000 ບາດເນາະ ກໍອັນນີ້ເປັນຫ້ອງຕຽງ ຫ້ອງສີ່ຕຽງເນາະ ກໍເລີຍວ່າລາຄາກໍຫຼຸດລົງມາ. ນອນພັກກໍໄດ້ ເພາະເມື່ອຍກໍໃຫ້ພໍ່ນອນພັກ. ບ່າວລີໜ້າຈະໄດ້ຢູ່ນີ້ປະມານ 3 ມື້ເນາະ ກະຢູ່ທີ່ນີ້ແຫຼະ ໂຮງພະຍາບານໂອເວີບຸກ ຢູ່ທີ່ຊຽງລາຍເນາະ ຈັງຫວັດຊຽງລາຍ. ໄດ້ມາແລ້ວຫັ້ນນະ ພໍ່ແມ່ພີ່ນ້ອງ ເຮົາມັນຢູ່ໄກເດ້ ກ່ອນຈະເດີນທາງມາຮອດກະໃຊ້ເວລາຢູ່ຫຼາຍຊົ່ວໂມງ ຈາກເມືອງມາແຂວງກະ 2 ຊົ່ວໂມງ ແລ້ວກໍຂ້າມດ່ານມານັ່ງລົດ ອັນນີ້ເປັນລົດແບບເຮົາເໝົາເດ້ ເປັນລົດເກັງເນາະ ເຮົາເໝົາມາໃນລາຄາຢູ່ 1800 ນະ ແຕ່ວ່າອ້າຍເພິ່ນໃຈດີ ມື້ນີ້ ມື້ວານເນາະ ອ້າຍເພິ່ນກໍຫຼຸດໃຫ້ 1500 ບາດ ຫຼຸດໄປ 300 ເນາະ ເພິ່ນຫຼຸດໃຫ້ເຮົານະ ເພາະວ່າເຮົາມາເທື່ອໃດເຮົາກໍໃຊ້ບໍລິການນຳເພິ່ນ ເປັນລົດເກັງເນາະ ໃຊ້ເວລາຢູ່ຊົ່ວໂມງປາຍໜ້ອຍໜຶ່ງນີ້ແຫຼະ ເພິ່ນເດີນທາງມາເນາະ ຖ້າເຮົາວ່າຂີ່ລົດເມມັນກໍໜ້າຈະດົນ ແຕ່ນີ້ເປັນລົດແບບເຮົາເໝົາແລ້ວກໍເພິ່ນວິ່ງຕົງມາເລີຍຫັ້ນນະ ກໍເລີຍວ່າຄ່ອນຂ້າງທີ່ຈະໄວແດ່ເນາະ ກໍຢາກໃຫ້ພໍ່ມາຮອດໂຮງໝໍໄວໆນະ ຈຶ່ງວ່າເໝົາແບບນັ້ນເນາະ ເຖິງວ່າມັນຄ່າໃຊ້ຈ່າຍຄ່ອນຂ້າງທີ່ສູງກໍບໍ່ເປັນຫຍັງ ຖ້ານັ່ງລົດເມນີ້ ບ່າວລີເຄີຍນັ່ງນີ້ບໍ່ຮອດ 100 ບໍ່ຮອດ 100 ບາດນະ ແຕ່ນີ້ໃນລາຄາ 1500 ບາດ ກໍຖືວ່າມັນຄຸ້ມເນາະ ແບບເຮົາເໝົາມາເລີຍນະ ເພິ່ນບໍ່ໄດ້ແດ່ອີ່ຫຍັງຕ່າງໆເລີຍເນາະ ມາຕາມໃຈຂອງເຮົາເລີຍນະ. ສຳລັບມື້ນີ້ກໍເປັນມື້ທີສອງ ຢູ່ທີ່ໂຮງພະຍາບານໂອເວີບຸກເນາະ ກໍອາການຂອງອີ່ພໍ່ກໍດີຂຶ້ນເນາະ ຕາມທີ່ຖາມຫັ້ນ ຫາຍໃຈກໍອີ່ມ ແລ້ວກໍເມື່ອຍຫັ້ນ ຍັງເມື່ອຍຢູ່ ແຕ່ວ່າມັນເມື່ອຍເປັນບາງໄລຍະ ບາງຄັ້ງຄາວຫັ້ນນະ ກໍດີໃຈເນາະ ທີ່ວ່າອາການມັນດີຂຶ້ນຫັ້ນນະ ກໍຄອຍຕິດຕາມໄປເບິ່ງນຳກັນ ວ່າຈະເປັນແນວໃດຕໍ່ ຈະດີຂຶ້ນບໍ່ ຈະໄດ້ກັບບ້ານໂດຍແຊບໆ ກໍຫ້ອງນີ້ເປັນຫ້ອງສີ່ຕຽງ ພໍ່ແມ່ພີ່ນ້ອງ ແຕ່ວ່າມີຢູ່ສອງຄົນເຈັບ ໂຕນີ້ກໍເປັນຄົນລາວຄືກັນ ເພິ່ນມາແຕ່ໄຊຍະບູລີ ສ່ວນເຮົາມາແຕ່ບໍ່ແກ້ວ. ເນຍ ຄົນເຈັບມານອນນີ້ຄືກັນເນາະ ເພິ່ນກຳລັງກິນເຂົ້າກິນນ້ຳ. ຕອນນີ້ຈັກໂມງ? 8 ໂມງ 22 ນາທີເນາະ ດຽວຈັກໜ້ອຍກໍຊິໄດ້ອອກໄປກິນເຂົ້າກິນນ້ຳຢູ່ນອກພຸ້ນແຫຼະເນາະ. 8 ໂມງປາຍ 22. ໂທ້ ແດດກະອອກແລ້ວເນາະ. ນີ້ ອັນນີ້ເປັນທາງດ້ານໜ້າຂອງໂຮງພະຍາບານນະ. ຕອນນີ້ເຮົາຢູ່ທີ່ຊັ້ນ 4 ເນາະ ກະຖືວ່າສູງພໍສົມຄວນ ຊັ້ນ 4 ເນາະ. ປີແລ້ວບ່າວລີກໍພາແມ່ມາ ມາຮັກສາຢູ່ນີ້. ອີ່ແມ່ເປັນໂລກໄຕເສື່ອມໄລຍະທີ 4 ເນາະ. ຄືມັນມາແທ້ເນາະ ພໍ່ແມ່ພີ່ນ້ອງເນາະ. ມັນໄປທ່ອງທ່ຽວບ່ອນນີ້ບ່ອນນັ້ນກໍພໍໄຄເດ້. ອັນນີ້ມັນມາໂຮງໝໍນີ້ກໍ ໂອ້ ບໍ່ປານໃດເດ້ເນາະ. ເອົາລະ ກະເນາະ ພໍ່ແມ່ພີ່ນ້ອງ ກໍຄືບ່າວລີກໍຖິ້ມວຽກຖິ້ມງານຢູ່ພຸ້ນມາເນາະ. ຕອນນີ້ກໍໃຫ້ທາງບ່າວອ້ວນເນາະ ເປັນຜູ້ສົງນ້ຳໃຫ້ໃນ ນະ ຕອນນີ້. ກະມາພີ້ກໍບໍ່ມີຫຍັງເຮັດ ພໍ່ແມ່ພີ່ນ້ອງ ມີແຕ່ເບິ່ງພໍ່ນີ້ແຫຼະເນາະ. ກໍບໍ່ມີລາຍໄດ້ລາຍຫຍັງ ກໍນີ້ແຫຼະ ຖ່າຍຄລິບເນາະ. ກໍຖ້າຫາກວ່າທ່ານໃດເຂົ້າມາຕິດຕາມຮັບຊົມ ກໍຢ່າລືມກົດໄລກົດແຊ ເບິ່ງໂຄສະນາໃຫ້ບ່າວລີແດ່ເດີ ພໍ່ແມ່ພີ່ນ້ອງເນາະ. ພໍໄດ້ເງິນຈັກ 50 ບາດ ຈັກ 100 ບາດ ພໍເປັນຄ່າຢູກຄ່າຢາໃຫ້ກັບພໍ່ຂອງບ່າວລີເນາະ ແລ້ວກໍເປັນຄ່ານ້ຳມົກນ້ຳມັນ ເປັນຄ່າການເດີນທາງເນາະ. ເທົ່າໃດກໍດີເນາະ ບ່າວລີກໍຈະຄ່ອຍອັບເດດອາການຂອງພໍ່ ແລ້ວກໍການຢູ່ການກິນເນາະ ໃນຊ່ວງໄລຍະທີ່ມາປິ່ນປົວຢູ່ໃນໄທນີ້ເນາະ ເພື່ອໃຫ້ພໍ່ແມ່ພີ່ນ້ອງຮັບຊາບນຳກັນ ແລ້ວກໍ ກໍຂອບອົກຂອບໃຈພໍ່ແມ່ພີ່ນ້ອງທີ່ວ່າພໍ່ຮັກແມ່ແພງ ອ້າຍເອື້ອຍ ຢູ່ທຸກທົ່ວສາລະທິດທີ່ຕິດຕາມບ່າວລີໄວ້ ທີ່ໂທເຂົ້າມາ ໂອ້ ຫຼາຍເນາະ ເພິ່ນກໍເປັນຫ່ວງຫຼາຍ ບໍ່ວ່າຈະເປັນທາງເຟສບຸກ ທາງລາຍ ທາງເບີໂທ ເພິ່ນກໍມີຫຼາຍທ່ານໂທເຂົ້າມາເປັນຫ່ວງເປັນໃຍທາງພໍ່ນີ້ແຫຼະ ໂທມາຖາມອາການ ແລ້ວກໍບາງທ່ານກໍໃຫ້ຄຳແນະນຳວ່າຄວນເຮັດແນວໃດແນວໃດຫັ້ນນະ ກໍຂອບອົກຂອບໃຈເດີເນາະ. ກໍຈະລອງເຮັດເບິ່ງເນາະ ພໍ່ແມ່ພີ່ນ້ອງ. ຕອນນີ້ກໍຍັງຢູ່ໃນຊ່ວງໃຫ້ໝໍເພິ່ນຮັກສາເນາະ. ຫຼັງຈາກກັບໄປບ້ານໄປເຮືອນ ເຮົາກໍປະຕິບັດຕາມໝໍແນະນຳ ບວກກັບ FC ພໍ່ແມ່ພີ່ນ້ອງທີ່ແນະນຳກັນເຂົ້າມາເນາະ. ກໍມີຫຼາຍທ່ານເປັນຫ່ວງເປັນໃຍເນາະ ພໍ່ແມ່ພີ່ນ້ອງ. ກໍຖ້າຫາກວ່າອາການເປັນແບບນີ້ກໍໜ້າຈະດີຂຶ້ນ ພໍ່ແມ່ພີ່ນ້ອງ ເພາະເພິ່ນໃຊ້ຢາຢູ່ທຸກໆໂມງທີ່ເພິ່ນກຳນົດມາແຫຼະ. ເມື່ອຄືນນີ້ພໍ່ນອນບໍ່ຫຼັບ ເພິ່ນມາໃສ່ ເພິ່ນມາໃຫ້ເອົາຢານອນຫຼັບໃຫ້ ແຕ່ບ່າວລີບໍ່ຮູ້ຊ້ຳ ບ່າວລີນອນ ບໍ່ຮູ້ວ່າມາຈັກໂມງຊ້ຳ. ຕື່ນເຊົ້າມາຖາມພໍ່ວ່າ ນອນຫຼັບບໍ່ນະ ເພິ່ນວ່ານອນບໍ່ຫຼັບ ແຕ່ວ່າໝໍເພິ່ນເອົາຢານອນຫຼັບມາໃຫ້ ກໍເລີຍວ່ານອນຫຼັບໜ້ອຍໜຶ່ງ ແລ້ວກໍໝົດລິດຢາກໍຕື່ນຫັ້ນນະ ນອນບໍ່ຫຼັບນະ ພໍ່ແມ່ພີ່ນ້ອງ. ພໍ່ບໍ່ຮູ້ວ່າອາດຈະເປັນນຳເມື່ອຍບໍ່ເນາະ ເມື່ອຍຫາຍໃຈບໍ່ອີ່ມ. ກະມື້ນີ້ກະເພິ່ນກະກິນເຂົ້າໄດ້ຫຼາຍເຕີບແລ້ວເນາະ ກະເປັນອາການທີ່ດີຂຶ້ນ. ໜ້າຈະໄດ້ຢູ່ຊຽງລາຍປະມານ 2 ມື້ເນາະ. ນັ່ງຢູ່ໂຊຟານີ້ແຫຼະເນາະ. ຈັກໜ້ອຍຖ້າໄດ້ອອກໄປນອກ ໄປຊື້ຂອງຄົບຂອງກິນ ຊິອັບເດດເນາະ ອັບເດດບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ. ບັນຍາກາດຢູ່ທີ່ອ້ອມແອ້ມນີ້ ໂຮງພະຍາບານນີ້ເນາະ. ກະໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍມາແຈ້ງອາການຂອງອີ່ພໍ່ເນາະ ໃຫ້ຮັບຊາບນຳກັນ ກໍມີອາການທີ່ດີຂຶ້ນເນາະ. ຂອບອົກຂອບໃຈເດີທຸກທ່ານທີ່ເຂົ້າມາຕິດຕາມຮັບຊົມ ແລ້ວກໍໃຫ້ກຳລັງໃຈສອງພໍ່ລູກເຮົາເນາະ. ສຳລັບຄລິບນີ້ ບ່າວລີກໍຈະໄດ້ ຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ເປັນການຕິດຕາມອາການຂອງພໍ່ຈະເປັນແນວໃດ ກະຢ່າລືມໃຫ້ກຳລັງໃຈພວກເຮົາຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເດີ ແລ້ວພົບກັນໃໝ່ເນາະ. ສະບາຍດີ.